ານຈານເດັດຈາກທຳມະຊາດ. ນີ້ ເຮົາໄດ້ແລ້ວທຸກຄົນ ຈັກໄມ້ໃຫຍ່. ຕອນນີ້ເຮົາກໍອອກມາບ້ານສວນຂອງເຮົາແລ້ວເດີ ລ້າງຕີນລ້າງມືເນາະນີ້. ເຫັນບໍ່ ໜໍ່ ໃຫ້ເບິ່ງໜໍ່ເດີ ສະອອນໜໍ່ ກຳລັງອອກ ງາມໆ. ສະບາຍດີ ສະບາຍດີທຸກຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ກັບມາພົບກັບບັນຍາກາດຄ່ຳໆຄືນໆແບບນີ້ ຄືເຮົາມາຈັບແມ່ນຫຍັງເກາະ ຕັກກະແຕນຂຽວໂຕໜວດຍາວໆຫັ້ນນະ ເອີ້ນວ່າຕັກກະແຕນຂຽວໜວດຍາວເດີ. ມັນຈະອອກຫາກິນກາງຄືນ ແລ້ວມັນຈະສົ່ງສຽງຮ້ອງກ້ອງກາງວານແບບນີ້ນະ. ຄ່ອຍໆໄປ ຄ່ອຍໆໄປ. ນີ້ ໂຕນີ້ຄືຕັກກະແຕນຂຽວໜວດຍາວເດີ ເຫັນບໍ່ ມັນກຳລັງຮ້ອງຢູ່. ມາດູຈັບ ມື້ນີ້ເຮົາມາເປັນຕາກ້ອງໃຫ້ເດັກນ້ອຍສອງໂຕ. ເບິ່ງ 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 ນີ້ປະມານນີ້ເນາະ ມັນຄືຕັກກະແຕນຂຽວໜວດຍາວເດີ. ຈະມີລົດຊາດແຊບເນາະ ໂຕນີ້ເອົາໄປທອດກິນ. ນີ້ ໂອເຄ ໂອເຄ ໄປ ໄປ ໄປ. ເຂົາຊິຫາໄປເລື້ອຍໆ ຫາກິນກາງຄືນເດີ ປະມານນີ້ເນາະ. ນີ້ ພີ່ເຫັນໂຕໜຶ່ງອີກແລ້ວທຸກຄົນ ມັນບໍ່ຮ້ອງໂຕນີ້ນະ. ຈັບ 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 ເອີ ອາລູ ໄດ້ລະ ເບິ່ງ ເບິ່ງ ເບິ່ງ. ໂອ້ ໂຕນີ້ຈະ ໂອ້ ໂຕນີ້ໂຕອ່ອນໜ້ອຍໜຶ່ງເນາະ. ໂອເຄ ຈັບ ຈັບ ຈັບ. ວິທີການຈັບກໍຄື ເຮົາຊິເອົາໂຕຂາມັນອອກເນາະ ຂານ້ອຍໆນີ້ອອກກ່ອນ. ມີສອງໂຕ ມີສອງໂຕ. ນີ້ ພີ່ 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 ພີ່ຕາກ້ອງ ພີ່ ພີ່ ເຫັນບໍ່ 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 ເຫັນບໍ່? ເອີຍ ໂອ້ຍ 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 ນີ້ໄດ້ສອງໂຕ. ນີ້ຄືຕັກກະແຕນເດີ ຕັກກະແຕນໜວດຍາວ. ຮະ ໃຊ່ຈັງຫວະ ມັນມີອີກໂຕໜຶ່ງວະນີ້ ໃສ່ ໃສ່ ເອົາເດີ ຮະ ເອົາ ຮະ ສາມໂຕ ສາມໂຕ ນີ້ ໄດ້ສາມໂຕ ເຫັນປະ? ເອົາຂາມັນອອກແບບນີ້ ມັນຈະມີລົດຊາດຫອມໂຕນີ້. ນີ້ ນີ້ຄືວິຖີຄົນດອຍເດີ ເຂົາຈະຫາກິນ. ໂຕນີ້ມັນຈະຮ້ອງຊ່ວງອັນຕົ້ນເດືອນ 7 ຫາປະມານທ້າຍເດືອນ 9 ເນາະ ມັນຈະປະມານເດືອນ 9 ເນາະ. ນີ້ສາມໂຕ ກ້ອງເຫັນປະ? ໂອເຄ. ໂອ້ ສົ້ມໂອ ຊ່ວງໜ້າຝົນແບບນີ້ ສິ່ງທີ່ປາສະຈາກບໍ່ໄດ້ກໍຄືໂຕທາກເດີ. ເຫັນບໍ່ ເດັກນ້ອຍເຂົາກຳລັງແກະຢູ່ ໂຕທາກ ນີ້ເຫັນບໍ່? ໄວ ໄວ ໄວ. ລົດຮາກເຕັມ. ໜ້າຝົນ ໜ້າຝົນ ດູດກິນເລືອດຄົນເດີ. ວິທີການຈັບອັນຕັກກະແຕນສີຂຽວ ຕັກກະແຕນຂຽວໜວດຍາວຫັ້ນນະ ກໍຄືເຮົາຈະຕາມໄປຕາມສຽງຂອງມັນເນາະ. ໄດ້ຍິນສຽງມັນຮ້ອງຢູ່ໃສ ເຮົາກໍຈະຕາມໄປຫັ້ນນະ. ນີ້ຄືຕອນນີ້ ກໍອັນນີ້ບໍ່ເຫັນ ເຮົາກໍຊິລອງແບບວ່າ ຖ້າວ່າບໍ່ເຫັນຕົວຂອງມັນຫັ້ນນະ ເຮົາກໍຈະສັ່ນໆເບິ່ງໃຫ້ມັນອອກມາ. ຈັບ ຍົງໆ ໜ້າຈະຢູ່ໄກຕົວນີ້. ນີ້ໆໆ ພຸ້ນ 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 ນີ້ ເຫັນບໍ່ ເຫັນບໍ່ ໂຕມັນສະ ນີ້ ພຸ້ນ ພຸ້ນ ບິນລະ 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 ນີ້ ໃສ່ລະ ເຫັນບໍ່? ເອີ ເຫັນນະ ເຫັນ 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 ເຫັນລະ ເຫັນລະ ໃຫ້ເຈັບ ໃຫ້ເຈັບມາ ໃຫ້ເຈັບມາ. ນີ້ ເຮົາໄດ້ແລ້ວທຸກຄົນ ຈັບງ່າຍໆ ເອົາໄປທອດກິນນີ້ ໂອ້ໂຫ ມັນຈະເປັນຊ່ວງເດີ ແລ້ວກະໂຕຕັກກະແຕນໜວດຍາວໂຕນີ້ ມັນຈະມີຫຼາຍຊະນິດເນາະ. ບາງຊະນິດມັນຈະຢູ່ຕາມປ່າລຶກ ແລ້ວກໍຈະອອກສີຂອງມັນນີ້ເນາະ ສີປີກຂອງມັນຈະອອກແບບວ່າຂາວໆໜ້ອຍໜຶ່ງ ຂາວດຳເນາະ. ໂຕນີ້ຂຽວໆເລີຍ ແຕ່ວ່າໂຕປີກຂາວດຳຫັ້ນນະ ມັນຊິບໍ່ສົ່ງສຽງຮ້ອງແບບນີ້ເນາະ ມັນຈະຢູ່ຕາມອັນແບບວ່າບ່ອນປ່າເລິກໆນະ ຢູ່ກ້ອງເນາະ ຕາມປ່າເລິກໆເລີຍ. ໂຕນີ້ມັນຈະຢູ່ຕາມປ່າເຫຼົ່າແບບນີ້ ເອີ້ນວ່າຕັກກະແຕນໜວດຍາວຂຽວ. ໄດ້ຍິນສອງໂຕເດີ ຢູ່ພີ້ເດີ. ເຫັນບໍ່? ເອີ ເຫັນໂຕມັນບໍ່? ສອງໂຕ ສອງໂຕ. ເອີ ບໍ່ເຫັນນະ ໂຕຍວງແມ່ ຮະ ນີ້ ຈັບໄດ້ແລ້ວ. ເອົາ ໂຕນີ້ບໍ່ຖິ້ມເດີ ໂຕນີ້ແຊບເດີ. ແທ້ກໍຖິ້ມບໍ່ພະຍຸຊິ. ໄດ້ຍິນມັນຮ້ອງອີກຕົວໜຶ່ງແລ້ວທຸກຄົນ. ເວລາມັນສົ່ງສຽງຮ້ອງເນາະ ປີກຂອງມັນກໍຈະອ້າອອກ ກໍສັ່ນໆໆ ນີ້ໆ ເຫັນແລ້ວ ນີ້ໆ ເບິ່ງ ເບິ່ງເດີ. ນີ້ໆ ເອີ ຍົງດິ ຈັບ ເອີ ຈັບ. ເອີ ໂອ້ ໂຕນີ້ສີ ຕັ້ງສີ ຕັ້ງສີ ເອີ ນີ້ໂຕນີ້ເນາະ ເອົາ ບໍ່ເຄີຍໄດ້ຍິນມັນຮ້ອງຈັກເທື່ອ ອັນນີ້ຄັ້ງແລກເລີຍ. ຍົງ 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 ໂຕນີ້ປີກມັນສີຂາວເດີ ເຫັນບໍ່? ປີກສີຂາວ. ໂອ້ ສີສັນສວຍງາມ. ຍົງດີໆ ຍົງດີໆ. ນີ້ ໂຕນີ້ຈະເປັນສີ ຢ່າງທີ່ບອກໄປເນາະ ຈະເປັນສີໃບໄມ້ແຫ້ງນະ. ໂອ້ ຈະມີລົດຊາດແຊບ. ບໍ່ຄິດວ່າໂຕນີ້ມັນຊິຮ້ອງເດ້. ໂຕເມື່ອກີ້ຂ້ອຍອະທິບາຍຫັ້ນລະ ໂຕນີ້ເນາະ. ສຸດທ້າຍມັນກໍຮ້ອງ ສຽງຄ້າຍໆກັນ ແຕ່ວ່າໂຕນີ້ຈະສຽງແຫຼມກວ່າໜ້ອຍໜຶ່ງ. ໂອ້ ເຕະ ເຕະ ຈັບ ຈັບ ຈັບໄດ້ແລ້ວ. ພີ້ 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 ຈັບ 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 ຈັບ. ໂອ້ ສີສັນສວຍງາມ. ໂອ້ ໂອເຄ. ຕອນນີ້ເຮົາກໍອອກມາບ້ານສວນຂອງເຮົາແລ້ວເດີ ລ້າງຕີນລ້າງມືເນາະນີ້. ເຫັນບໍ່ ໜໍ່ ໃຫ້ເບິ່ງໜໍ່ເດີ ສະອອນໜໍ່ ໜໍ່ອອກຫຼາຍໆ ກິນບໍ່ທັນຫັ້ນນະ ກິນບໍ່ໝົດ ມັນມີຫຼາຍໂພດ ມັນມີຫຼາຍຊະນິດເນາະ ໜໍ່ຢູ່ບ້ານຂ້ອຍນະ. ນີ້ເຫັນບໍ່ ໃຫ້ເບິ່ງໜໍ່ເດີ ອາໂລ ພີ່ນ້ອງເອີຍ. ກຳລັງອອກ ງາມໆ. ເດັກນ້ອຍລ້າງຕີນລ້າງມືຢູ່. ປົກກະຕິຂ້ອຍນອນຄົນດຽວເນາະ ແລ້ວກໍຮູ້ສຶກວ່າໝອງໆໜ້ອຍໜຶ່ງ ກໍເລີຍວ່າເອົາເດັກນ້ອຍມານຳເນາະ. ນີ້ ໂຕນີ້ກໍແມ່ນໜໍ່ຄືກັນ. ດຽວມື້ໃດວ່າງໆກໍຊິຫາເນາະ ຊິມາຫາ ຊິມາເອົາ. ອັນນີ້ເປັນໜໍ່ເດີ ນີ້ເຫັນບໍ່ ໜໍ່ນີ້ຫວາ ນີ້ ໜໍ່ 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 ເປັນໄດ໋ໜໍ່. ນີ້ມັນບໍ່ໄດ້ປູກເນາະ ໜໍ່ຮົກນະ ມັນຈະເກີດຂຶ້ນເອງຕາມທຳມະຊາດ ບໍ່ຕ້ອງໄດ້ປູກ. ນີ້ເປັນໜໍ່ໝົດ ເຫັນບໍ່? ໜໍ່ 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 ສະອອນ ສະອອນຄວາມອຸດົມສົມບູນ. ໂອເຄ ກັບມາແລ້ວ. ອາ ຊິເບິ່ງໄດ້ຈັກໂຕ ໜຶ່ງໂຕ ສອງໂຕ ສາມໂຕ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ໂຕເດີທຸກຄົນເດີ. ນີ້ ເຫັນບໍ່ ເປັນອາຫານນະ ແບບວ່າຫາກິນງ່າຍໆ ເພາະວ່າຄົນບ້ານນອກບ້ານນາສ່ວນຫຼາຍເຂົາຈະ ເລື່ອງອາຫານຂອງປ່າແມ່ນຫຍັງຄ່ອນຂ້າງຮູ້ກິນຫັ້ນນະ. ນີ້ຄືຕັກກະແຕນຂຽວໜວດຍາວເດີ ເພາະວ່າໜວດຂອງມັນຈະຍາວເນາະ ໄດ້ຊື່ຕາມນີ້ ຕັກກະແຕນໜວດຍາວ ຈະຢູ່ໃນຕະກຸນດຽວກັບຕັກກະແຕນຍັກ ແມ່ນຫຍັງກໍ ໃບໄມ້ປອມຫັ້ນນະ. ໂອ້ 16 ໂຕ ນີ້ໆ ໂຕນີ້ ຄືມັນຈະມີຊະນິດໜຶ່ງເອີ້ນວ່າຕັກແຕນ ຕັກແຕນໃບໄມ້ປອມຫັ້ນນະ ຕັກແຕນຍັກໃບໄມ້ປອມເນາະ. ມັນຈະລັກສະນະຂອງມັນຄ້າຍຄືໃບໄມ້ເລີຍເນາະ ມັນແບບວ່າຝັງຕົວໄດ້ຫັ້ນນະ ປອມຕົວໄດ້ສະບາຍ. ໂຕນັ້ນມັນຈະໃຫຍ່ກວ່າໂຕນີ້ຫຼາຍເທົ່າເນາະ. ໂຕນີ້ຄືຕັກກະແຕນຂຽວ ໜວດຍາວ. ຜົນງານເດັກນ້ອຍສອງໂຕ. ໂອ້ ນີ້ ເຮົາກໍຊິໄດ້ອາຫານຈານເດັດຈາກທຳມະຊາດແບບນີ້ເດີ. ຫຼານຊາຍກຳລັງອັນນັ້ນຢູ່ ກຳລັງຕັກອອກຢູ່. ອາຫານຈານເດັດຈາກທຳມະຊາດ. ໂອ້ ຂອງຈິງ ຂອງຈິງ. ນີ້ໜ້າຕາຂອງຫຼານ. ໂອເຄ ນີ້ຄືເມນູ ແມ່ນຫຍັງເກາະ ທອດຕັກກະແຕນຂຽວໜວດຍາວເດີ. ລົດຊາດຂອງມັນກໍຈະແບບວ່າ ໂອ້ ມີໂປຣຕີນສູງ.